ຊິອອກມາແຈ້ງ FC ເບິດທຸກຄົນພີ່ນ້ອງເອີຍ ຄືເລື່ອງທີ່ດິນຂອງທ່ານໝໍ ມັນມີບັນຫາ ເລື່ອງທີ່ດິນຂອງທ່ານໝໍມີບັນຫາພີ່ນ້ອງເອີຍ ກໍຄືຕອນນີ້ກຳລັງຊຸນລະມຸນຢູ່ ດິນທ່ານໝໍທີ່ຢູ່ໃນເມືອງເຮົານີ້ ທີ່ຊື້ໄປແລ້ວນີ້ ມີບັນຫາທີ່ວ່າ ເຈົ້າຂອງທີ່ດິນ ເຊັ່ນເອື້ອຍແຂງ ຫຼານທ່ານໝໍນີ້ເປັນຜູ້ຂາຍດິນ ພີ່ນ້ອງເອີຍ ແລະ ມີຊາວບ້ານອີກຜູ້ໜຶ່ງມາເວົ້າວ່າດິນຕອນນີ້ ມັນບໍ່ແມ່ນດິນເອື້ອຍແຂງ ເປັນດິນຂອງຊາວບ້ານຕອນນີ້ນະ ກຳລັງວຸ່ນວາຍກັນຢູ່ ແລະ ທີ່ດິນນະ ເຮົາກະ ໃບຕາດິນເຮົາໄດ້ມາຮອດນີ້ແລ້ວເນາະ ການຈັດຕັ້ງໃນບ້ານ ປກສ ກະໄດ້ຮັບຮູ້ແລ້ວຫັ້ນນະ ເລື່ອງທີ່ດິນນີ້ ມັນບໍ່ແມ່ນດິນເອື້ອຍແຂງ ເພິ່ນວ່າເອື້ອຍແຂງຂາຍເອົາເງິນ ແຕ່ວ່າທາງເອື້ອຍແຂງ ຄືຫຼານທ່ານໝໍເນາະ ເຈົ້າຂອງທີ່ດິນນະ ເພິ່ນເວົ້າແນວນີ້ ເລື່ອງດິນຕອນນັ້ນນະ ເພິ່ນໄດ້ຊື້ແລ້ວ ເພິ່ນວ່າ ແຕ່ວ່າເຈົ້າຂອງດິນເພິ່ນກໍຍັງບໍ່ຍອມຢູ່ ຕອນນີ້ກຳລັງວຸ່ນວາຍກັນພີ່ນ້ອງເອີຍ ວຸ່ນວາຍວ່າດິນຕອນນີ້ນະຊິເປັນຈັ່ງໃດ ຊິໄດ້ໃຫ້ທ່ານໝໍບໍ່ ຫຼືວ່າຈັ່ງໃດ ມານີ້ ບ່າວວັດຊິເຂົ້າໄປເບິ່ງ ເຂົ້າໄປເຄຍໃຫ້ມັນໄດ້ເນາະ ເພາະວ່າເຮົາໄດ້ຊື້ແລ້ວຫັ້ນນະ ທີແລກວ່າມື້ວານນີ້ເປັນຫຍັງຈັ່ງຮູ້ເລື່ອງນີ້ ບ່າວວັດເຂົ້າໄປວ່າຊິໄປດຳເນີນການຖົມຂີ້ດິນ ຊິເຮັດເຮືອນໃຫ້ທ່ານໝໍມື້ວານນີ້ເນາະ ລະເລື່ອງມັນລະບໍ່ຂາວໃສ ລະດິນກໍບໍ່ໄດ້ຖົມ ບາດນີ້ພີ່ນ້ອງ ບ່າວວັດລະຊິມາແລ່ນເລື່ອງນີ້ຊະກ່ອນວ່າໃຫ້ໄດ້ດິນ ຖ້າບໍ່ໄດ້ບ່ອນນີ້ ເຮົາກໍ ເອົາໄປ ເປີດພາບຂຶ້ນ ຢູ່ເຮືອນຕອນເຊົ້າມື້ນີ້ ວັນທີ 4 ພີ່ນ້ອງເອີຍ ກໍຄືກົງກັບວັນສຸກ ເລື່ອງທ່ານໝໍຍັງບໍ່ຈົບບໍ່ສິ້ນຢູ່ພີ່ນ້ອງເອີຍ ຍັງຫຍຸ້ງຍາກຂະໜາດດຽວນີ້ພີ່ນ້ອງ ກຳລັງເປັນບັນຫາວຸ່ນວາຍເຫຼືອເກີນ ຕອນນີ້ບ່າວວັດກະບໍ່ຈັກແນວເຮັດ ຊິອອກມາແຈ້ງ FC ເນາະ ເລື່ອງທີ່ດິນ ເວົ້າງ່າຍໆຊະເນາະ ບ່າວວັດຊິອອກມາເວົ້າເລື່ອງທີ່ດິນທີ່ຊື້ໃຫ້ທ່ານໝໍໃນມື້ນັ້ນເນາະ ລາຄາ 26,000 ບາດເນາະ ໃນມື້ນັ້ນ ຫຼືວ່າ 26,000 ນັ້ນລະ ແລະຕອນນີ້ນະ ທີ່ດິນພີ່ນ້ອງເອີຍ ເປັນບັນຫາ ບາດນີ້ພີ່ນ້ອງເອີຍ ທີ່ດິນນີ້ເປັນບັນຫາແລ້ວພີ່ນ້ອງ ບ່າວວັດກໍອຸກໃຈຊຸນລະມຸນຢູ່ ເຂົ້າໄປວານນີ້ຈົນບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ດິນນະມັນເປັນບັນຫາ ເປັນບັນຫາບ່ອນທີ່ວ່າ ບ່າວວັດຊິອະທິບາຍໃຫ້ຟັງເລີຍພີ່ນ້ອງເອີຍເນາະ ບໍ່ຕ້ອງຍືດຍາວ ລະດິນຕອນນັ້ນທີ່ເຮົາຊື້ໃຫ້ທ່ານໝໍນີ້ເນາະ ກໍຄື ເວົ້າມາແລ້ວມັນໜັກໃຈພີ່ນ້ອງ ເຈົ້າຂອງທີ່ດິນກໍຄື ຊຶ່ງເປັນເອື້ອຍແຂງຂອງຫຼານທ່ານໝໍ ໄດ້ຂາຍທີ່ດິນໃຫ້ເຮົາຕອນນັ້ນນະພີ່ນ້ອງ ແລ້ວລະ ບໍ່ພາເວົ້າເນາະ ບ່າວວັດຊິແຈ້ງໄປຕາມຂັ້ນຕອນ ວານນີ້ເຂົ້າໄປ ບ່າວວັດຊິໄປດຳເນີນອັນນັ້ນຊີ້ດອກ ພີ່ນ້ອງຈັ່ງຮູ້ເລື່ອງນະ ວ່າຊິໄປຖົມດິນຖົມຄອງນ້ຳຕາມທີ່ຈຸດປະສົງຜູ້ຫຼັກຜູ້ໃຫຍ່ຂອງເພິ່ນ ທີ່ຜູ້ເພິ່ນຊື້ດິນ ໄປແລ້ວໆລະ ຖົມບໍ່ໄດ້ບາດນີ້ພີ່ນ້ອງເອີຍ ຖົມບໍ່ໄດ້. ເປັນຫຍັງຈຶ່ງຖົມບໍ່ໄດ້? ດິນມັນຍັງບໍ່ໂປ່ງໃສ ຍັງບໍ່ຮູ້ແນ່ຊັດວ່າເພິ່ນຊິໃຫ້ເຮັດຈັ່ງໃດ ພີ່ນ້ອງເອີຍ. ກໍຄືດິນຕອນນັ້ນນະ ເອື້ອຍແຂງຫຼານໝໍນະຂາຍໃຫ້ເຮົາ ແລະ ມັນມີຄົນໃນໝູ່ບ້ານນະ ອີກຜູ້ໜຶ່ງມາລະ ມາວ່າດິນຕອນນັ້ນນະ ບໍ່ແມ່ນດິນຊາວແຂງ ຫຼືວ່າເອື້ອຍແຂງຫຼານໝໍນະ ຊາວແຂງນະ ລັກຂາຍໃຫ້ ເພິ່ນວ່າ ລັກຂາຍໃຫ້ເຮົາ ສາເຫດນະ ລະຕອນນີ້ລະຍັງອືອາອືອາ ລະບໍ່ຈັກຊິເຮັດຈັ່ງໃດບາດນີ້. ດິນຕອນນັ້ນທາງເຮົາກໍບໍ່ໄດ້ຮູ້ມາກ່ອນເດ້ວ່າເປັນ ຊິມີບັນຫາເນາະ ເພາະວ່າເພິ່ນເວົ້າວ່າ ເອື້ອຍແຂງກໍເວົ້າວ່າດິນລາວເນາະ ເຮົາກໍ ເພິ່ນກໍແທກໃຫ້ຊື່ໃນບ້ານ ລະການຈັດຕັ້ງ ວ່າບໍ່ດຳເນີນການຕາມຮີດຄອງບ້ານເມືອງຢ່າງເປັນທາງການ ທາງນາຍບ້ານເພິ່ນກໍຮູ້ ແລະ ປກສ ບ້ານຮູ້ ມາເຊັນນຳກັນເຕັມປຶບໆຢູ່ ຄລິບກໍມີ ພີ່ນ້ອງເອີຍ ເປັນຫຼັກຖານມື້ນັ້ນນະ. ແຕ່ພໍເກີດບັນຫາປຶບຂຶ້ນມາບາດນີ້ ພີ່ນ້ອງ ເຮົາຢາກໄປຖົມດິນນີ້ ດິນຍັງບໍ່ທັນອັນນັ້ນ ບໍ່ທັນຮູ້ວ່າຊິເປັນຈັ່ງໃດບາດນີ້ເລື່ອງລາວ. ຖ້າເກີດວ່າເນາະ ທາງຫຼານໝໍເອື້ອຍແຂງເຄຍໃຫ້ເຮົາແບບນີ້ ເຄຍໃຫ້ເຮົາບໍ່ໄດ້ດິນຕອນນັ້ນ ເຮົາຊິຂໍຄວາມຄິດເຫັນຈາກ FC ພີ່ນ້ອງເບິດທຸກຄົນ ວ່າຊິໃຫ້ເຮັດຈັ່ງໃດ ຊິໃຫ້ສາວແຂງນີ້ເນາະ ຫຼືວ່າເອື້ອຍແຂງຫຼານທ່ານໝໍນີ້ ໄດ້ໄປແທກບ່ອນໃໝ່ທົດແທນໃຫ້ເຮົາໄດ໋ພີ່ນ້ອງເອີຍ. ເຮົາລະໄດ້ຊື້ແລ້ວເດ້ເນາະ ຫຼືວ່າຖ້າບໍ່ໄດ້ອີ່ຫຼີ ເຮົາກະມີໃບຕາດິນ ລະເລື່ອງຂອງເອື້ອຍແຂງກັບອັນຊາວບ້ານຜູ້ທີ່ມາອ້າງວ່າເປັນເຈົ້າຂອງດິນນັ້ນນະ ມັນເປັນເລື່ອງຂອງລາວບາດນີ້ພີ່ນ້ອງ. ແຕ່ວ່າໃບຕາດິນອີ່ຫຍັງນະ ເຮົາມີຮຽບຮ້ອຍດຽວນີ້ນະ ຢູ່ນຳມືເຮົານີ້ ເບິ່ງ ຊິເອົາໃຫ້ເບິ່ງນີ້ພີ່ນ້ອງ. ນີ້ໃບຕາດິນກໍໄດ້ພີ່ນ້ອງເອີຍ ເຮົາມີຫຼັກຖານ ແລະກະລາຍເຊັນພໍ່ບ້ານຄັກແນ່ພີ່ນ້ອງເອີຍ. ແຕ່ວ່າ ນີ້ ແຕ່ວ່າເຮົາກະຍັງບໍ່ມີໃບຂອບທອງ ເພາະວ່າລໍໃບທາງເມືອງເພິ່ນມາເຮັດ ເຮົາຈັ່ງຊິເຮັດໃບຂອບທອງນະພີ່ນ້ອງ. ແຕ່ວ່າອັນນີ້ມັນກະພຽງພໍແລ້ວສຳລັບບ້ານເມືອງເນາະ ເພາະວ່າເຮົາເຮັດຖືກຕ້ອງແລ້ວເດ້ ຕອນນີ້ນະ. ແລ້ວເຮົາອອກມາເວົ້າໃນຄລິບນີ້ ເຮົາຢາກເວົ້າແບບນີ້ ເຖິງເຈົ້າຂອງດິນເພິ່ນ ໃນໃຈເນາະ ໃນໃຈສ່ວນໂຕຂອງບ່າວບອດ ຜູ້ທີ່ເປັນສະພານບຸນໃຫ້ ແລະ ເຮົາກໍໄດ້ລົມກັບຜູ້ໃຫຍ່ເພິ່ນທີ່ເປັນສະພານບຸນແລ້ວ ໃນໃຈນີ້ ເຮົານີ້ ຜູ້ໄປເປັນໜ້າເປັນຕາ ເປັນສະພານບຸນໃຫ້ເພິ່ນນີ້ ບໍ່ຢາກໃຫ້ຜິດຂໍ້ຕ້ອງຖຽງກັນ ແລ້ວກໍບໍ່ຢາກໃຫ້ແທກບ່ອນໃໝ່ໃຫ້ແລ້ວເນາະ ຢາກໃຫ້ລົມກັນກັບເຈົ້າຂອງທີ່ດິນ ຜູ້ທີ່ອັນມາອ້າງວ່າເປັນເຈົ້າຂອງດິນນັ້ນ ໃຫ້ຖືກກັນ ແລ້ວໃຫ້ເຮົາໄດ້ເຮັດເຮືອນໃຫ້ທ່ານໝໍໃນບ່ອນທີ່ເຮົາຊື້ນີ້ ຖ້າເປັນໄປໄດ້ນະ ເຮົາກໍໄດ້ຊື້ ແລ້ວເຮົາກໍຢາກໄດ້ບ່ອນນີ້ນະເນາະ. ມັນຫາກ ອັນນີ້ກໍເວົ້າໃນຄວາມຄິດເຮົາເນາະ ມັນຫາກແລ້ວແຕ່ເອື້ອຍແຂງເພິ່ນນະ ເພາະວ່າເພິ່ນກໍບໍ່ໄດ້ແມ່ນຄົນມັກຍາກ ທາງເອື້ອຍແຂງເພິ່ນນີ້ພີ່ນ້ອງ ຈາກທີ່ເຮົາໄດ້ລົມສຳຜັດກັບລາວນີ້ ເປັນຄົນງ່າຍໆເນາະ. ແຕ່ວ່າຟັງເຫດຜົນຂອງເອື້ອຍແຂງເພິ່ນເລົ່າ ເພິ່ນວ່າ ແຕ່ສະໄໝກ່ອນນີ້ 10 ປີຄືນຫຼັງພີ່ນ້ອງ 10 ປີຄືນຫຼັງ ສະໄໝກ່ອນນະ ເພິ່ນວ່າໄດ້ຊື້ດິນຕອນນັ້ນແລ້ວ ເພິ່ນວ່າ ແຕ່ວ່າບໍ່ໄດ້ເຮັດລາຍລັກອັກສອນ ແລ້ວກໍບໍ່ມີຫຼັກຖານຫຍັງ ເວົ້າດ້ວຍປາກເປົ່າ ແລ້ວລະເວົ້າກັນວ່າຊິຊື້ດິນຕອນນັ້ນນະ ໃນລາຄາ 2,000 ບາດ ສະໄໝ 10 ປາຍປີຄືນຫຼັງໃດ໋ພີ່ນ້ອງເອີຍ. ໃຜຊິຄິດວ່າມັນຊິໄດ້ຂາຍເນາະ ດິນບ່ອນນະ ໃຜຄິດວ່າຊິມີຜູ້ເອົາ ມັນເປັນໂຊກເປັນອັນນັ້ນເດ້. ລະຄິດຢ້ານແຕ່ຜີກົງກ້ອຍມາຈົກກິນໄສ້ພຸງຫັ້ນແຫຼ້ວ ໃນ 10 ປີຄືນຫຼັງນະ. ແຕ່ວ່າມາເຫັນພໍມັນເປັນລາຄາ ຕາມທີ່ເອື້ອຍແຂງເວົ້າເນາະ ເພິ່ນວ່າຢາກມາໄດ້ຄືນບາດນີ້ ຊິຮັບສົ່ງເງິນ 2,000 ອັນນັ້ນ ເພິ່ນວ່າ ນະ ອະໄລປະມານນີ້ ເຮົາກໍບໍ່ເຂົ້າໃຈເລື່ອງຂອງເພິ່ນເນາະ ຕາມທີ່ເພິ່ນເວົ້າໃຫ້ຟັງແຫຼະ ແລະກະດິນນະບໍ່ໄດ້ຂາຍກວ້າງສ່ຳນັ້ນເພິ່ນວ່າ ຢ່າ ອັນນີ້ກະເວົ້າຄ່າວໆໃຫ້ຟັງ ເຮົາກະຊິບໍ່ກ້າວກ່າຍເລື່ອງຂອງເພິ່ນ ອັນນີ້ກະມັນແລ້ວແຕ່ອັນນັ້ນພີ່ນ້ອງ ແລ້ວແຕ່ເພິ່ນ ແຕ່ວ່າເລື່ອງຂອງເຮົາເນາະ ເລື່ອງຂອງເຮົານີ້ກະຄືທຳໜ້າທີ່ສະພານບຸນໃຫ້ເຖິງທີ່ສຸດ ໃຫ້ສົມກັບທີ່ຜູ້ໃຫຍ່ເພິ່ນໄດ້ມອບໝາຍໃຫ້ ກະຄືເດີນເລື່ອງໃຫ້ທ່ານໝໍນະໄດ້ທີ່ດິນເປັນຂອງໂຕເອງ ແລະກະໄດ້ເຮືອນເປັນຂອງໂຕເອງ ໜ້າທີ່ຂອງເຮົານະເນາະ. ເລື່ອງທີ່ວ່າດິນສ່ວນນັ້ນຊິໄດ້ຄືນ ຫຼືວ່າບໍ່ໄດ້ຄືນກັບເຈົ້າຂອງທີ່ດິນ ຫຼືວ່າເຈົ້າຂອງອັນນັ້ນນະ ມັນແລ້ວແຕ່ເອື້ອຍແຂງເພິ່ນ ອັນນີ້ກໍໄດ້ເນາະ. ເຮົາກະທຳສຸດແລ້ວຫັ້ນນະພີ່ນ້ອງເອີຍ. ແລະເລື່ອງທີ່ດິນນີ້ ດິນຕອນນີ້ກໍຍັງ ຕອນນີ້ຍັງວຸ່ນວາຍຢູ່ ຍັງບໍ່ໄດ້ແລ້ວໃດພີ່ນ້ອງເອີຍ. ກໍຄືມື້ນີ້ ທາງເຮົາຊິເຂົ້າໄປເຈລະຈາ ແລະກໍໄປພູດຄຸຍກັບທາງເຈົ້າຂອງດິນຜູ້ທີ່ເຮົາຊື້ນີ້ ເຊັ່ນເປັນເອື້ອຍແຂງນັ້ນ ເຮົາຊິໄປລົມກັບເພິ່ນເນາະ ຖ້າເປັນໄປໄດ້ນະ ເຮົາກະຢາກໃຫ້ເພິ່ນນະເຄຍໃຫ້ເຮົາໃຫ້ໄດ້ ຕອນບ່ອນທີ່ເຮົາຊື້ແລ້ວນີ້ ຖ້າເປັນໄປໄດ້ເນາະ ຖ້າມັນເວົ້າພື້ນແບບວ່າລາບລື່ນໃຫ້ງ່າຍຫັ້ນນະ ເຮົາລະຢາກໄດ້ຕອນນີ້ ລະເຮົາຊິຖົມໃນນີ້ ລະຊິເຮັດເຮືອນໃຫ້ທ່ານໝໍ ຕາມທີ່ຜູ້ໃຫຍ່ເພິ່ນຝາກຝັງມາວ່າແນວນັ້ນເນາະ. ເລື່ອງນີ້ກໍໄດ້ພີ່ນ້ອງເອີຍ ນີ້ລະມັນຍັງເປັນບັນຫາວຸ່ນວາຍທີ່ຕອນນີ້ນະ ສາເຫດທີ່ບ່າວບອດໄປວານນີ້ລະບໍ່ໄດ້ຖ່າຍຄລິບທ່ານໝໍ ມັນກໍຊຸນລະມຸນວຸ່ນວາຍອັນນີ້ລະພີ່ນ້ອງເອີຍ. ລະບໍ່ໄດ້ຖ່າຍ ລະບໍ່ແລ້ວ ບໍ່ເປັນມັນເປັນແກວຫຍັງບາດນີ້ ທີ່ດິນກໍຍັງບໍ່ທັນໄດ້ອັນນັ້ນເດ້ເນາະ. ແລະເລື່ອງນີ້ເຮົາກໍໄດ້ໂທພູດຄຸຍກັບຜູ້ໃຫຍ່ເພິ່ນແລ້ວ ແຈ້ງເພິ່ນແລ້ວວ່າເຮັດຈັ່ງໃດ ເພິ່ນກໍວ່າ ເພິ່ນວ່າຄັນອັນບໍ່ໄດ້ດິນ ຫຼືວ່າບໍ່ມີບ່ອນທົດແທນ ກໍໃຫ້ເອົາເງິນຄືນມາ ເພິ່ນວ່າ ໃຫ້ເອົາເງິນຄືນມາໄປຫາຊື້ບ່ອນໃໝ່ປຸກໃຫ້ລາວນະ ຈຸດປະສົງຂອງເພິ່ນອັນນີ້ນະ ພີ່ນ້ອງເອີຍ. ທາງເຮົາກະຊິທຳເຕັມທີ່ຈຸດຄວາມສາມາດແລ້ວເນາະ ໃບຕາດິນກະຢູ່ນຳມືເຮົາຕອນນີ້ ແລະ ເວົ້າມາລະເລື່ອງທ່ານໝໍນີ້ພີ່ນ້ອງເອີຍ ຫຍຸ້ງຍາກອະເລວຸ່ນວາຍກັນແບບວ່າຊຸນລະມຸນໄປ ປວດຫົວຂະໜາດພີ່ນ້ອງເອີຍ. ມື້ວານນີ້ຈົນບໍ່ໄດ້ຖ່າຍຄລິບພຸ້ນລະ ເວົ້າງ່າຍໆຊະ. ບ່າວບອດຊິຂໍແຈ້ງ FC ເລື່ອງໜຶ່ງພີ່ນ້ອງເອີຍ ເລື່ອງທີ່ຄອມເມັນມາວ່າກັນພີ່ນ້ອງເອີຍ ມາຕໍ່ວ່າກັນ ມາເວົ້າກັນທາງທີ່ບໍ່ດີພີ່ນ້ອງເອີຍ ເວົ້າງ່າຍໆຊະເນາະ ເລື່ອງຄອມເມັນ ເລື່ອງເງິນນີ້ແຫຼະພີ່ນ້ອງ ເລື່ອງເງິນຜູ້ໃຫຍ່ນີ້ແຫຼະທີ່ຝາກມາຜ່າຕັດ ຫຼືວ່າມາໃຊ້ຈ່າຍໃນເລື່ອງທ່ານໝໍນີ້ເນາະ 16 ລ້ານໃນຄັ້ງນັ້ນທີ່ເພິ່ນບອກມານະເນາະ ແລະ ບ່າວບອດຊິຂໍເວົ້າໃຫ້ FC ຟັງ ຜູ້ທີ່ບໍ່ທັນເຂົ້າໃຈ ຜູ້ທີ່ເຈາະຈົງມາອັນວ່າບ່າວບອດນະເປັນຄົນເຫັນແກ່ຕົວ ເປັນຄົນອັນທີ່ຢາກປັດໂທດໜີຈາກໂຕເອງ ໂດຍທີ່ບໍ່ມີຄວາມເປັນທຳ ບໍ່ມີຄວາມຍຸຕິທຳ ເວົ້າງ່າຍໆຊະເນາະ ກໍຄືເລື່ອງເງິນໃນນັ້ນນະເນາະ. ທາງແມ່ເພິ່ນນະ ຈຸດປະສົງຂອງແມ່ທີ່ຢູ່ຕ່າງປະເທດເພິ່ນນະ ສົ່ງມາໃຫ້ບ່າວບອດ ດ້ວຍຄວາມເພິ່ນນະສົງສານ ແລະ ຮັກແພງອີ່ຕົນບ່າວບອດ ໄດ້ເງິນສ່ວນນັ້ນນະພີ່ນ້ອງເອີຍ ເພິ່ນກໍເລີຍອອກຄ່າໃຊ້ຈ່າຍໃຫ້ບ່າວບອດ ໃນການແລ່ນເລື່ອງທ່ານໝໍ ແລະ ມີຫຍັງຕ່າງໆທີ່ວ່າມັນຈຳເປັນກ່ຽວກັບຊີວິດບ່າວບອດນະ ໃຫ້ເອົາເງິນສ່ວນນັ້ນນະໄປໃຊ້ຈ່າຍ ເພິ່ນບອກມາແບບນີ້ ບໍ່ແມ່ນເພິ່ນ ຈຸດປະສົງຂອງເພິ່ນນະ ບໍ່ແມ່ນວ່າເງິນສ່ວນນີ້ນະເອົາໄປໃຫ້ທ່ານໝໍເດີ ຈັ່ງຊັ້ນຈັ່ງຊີ້ ເອົາໄປໃຫ້ທ່ານໝໍ ເຈົ້າບໍ່ໄດ້ມີສ່ວນກ່ຽວຂ້ອງໃນເງິນກ້ອນນີ້ ບໍ່ແມ່ນ ເພິ່ນບໍ່ໄດ້ເວົ້າແນວນັ້ນ. ເພິ່ນບອກວ່າເອົາໄປໃຊ້ຈ່າຍ ຂ້ອຍຊ່ອຍເຈົ້າເດີ ອັນນີ້ນະ ຄັນຂ້ອຍບໍ່ຊ່ອຍເຈົ້າ ເຈົ້າຊິເອົາເງິນມາໃຊ້ ເຈົ້າກໍໄດ້ຂາຍໄຮ່ຂາຍນາ ຂາຍເຮືອນຂາຍຊານມາເຮັດຢູ່ແລ້ວ ເພິ່ນເວົ້ານຳເຮົາແນວນີ້ເນາະ ແລະ ເງິນສ່ວນນັ້ນບາດນີ້ເນາະ ເຮົາເອົາມາຈັດງານຜູກແຂນ ຊື້ໝູ ແລ້ວກະຈ່າຍຄ່າໃຊ້ຈ່າຍທຸກຢ່າງທີ່ກ່ຽວກັບທ່ານໝໍ ໂຮງໝໍ ເປັນຢາຫຼອດໜຶ່ງ ຂອງຢູ່ຂອງກິນ ຢາຫຼອດໜຶ່ງທີ່ໄປໂຮງໝໍ ແຍ່ຍ່ຽວຄັ້ງໜຶ່ງ ຄ່າລົດຄ່າລາງ ເຮົາເປັນຜູ້ເອົາເງິນກ້ອນນັ້ນທີ່ແມ່ເພິ່ນມອບໃຫ້ເຮົາ ມອບໃຫ້ບ່າວບອດນີ້ ມາໃຊ້ຈ່າຍ ເປັນເວລາເກືອບ 2 ເດືອນ ໃຊ້ຈ່າຍເງິນໃນກ້ອນນັ້ນນະ ພີ່ນ້ອງ. ເວົ້າມາລະ FC ຜູ້ທີ່ບໍ່ທັນເຂົ້າໃຈ ໃຊ້ຈ່າຍທຸກຢ່າງມັນລະເປືອງໃນເງິນເນາະ. ຖ້າແມ່ເພິ່ນບໍ່ຊ່ອຍບ່າວບອດນີ້ ບ່າວບອດນີ້ຄືຊິນັ່ງໄຫ້ນັ່ງຮ້ອງຢູ່ແລ້ວພີ່ນ້ອງເອີຍ. ມັນບໍ່ຈັກແນວເຮັດເດ້ ບໍ່ຈັກແນວເຮັດແລ້ວ ບໍ່ມີເງິນເນາະ. ກະຫຼາຍໆທ່ານຢູ່ເພິ່ນໃຫ້ກຳລັງໃຈ ເພິ່ນຄອມເມັນ ແລ້ວກະເພິ່ນມີນ້ຳຈິດນ້ຳໃຈຊ່ອຍກໍໄດ້ພີ່ນ້ອງ. ກະສາທຸເນາະ ຜູ້ຫຼັກຜູ້ໃຫຍ່ທີ່ຊ່ອຍບ່າວບອດ ບໍ່ວ່າທ່ານໃດໆທີ່ຊ່ອຍບ່າວບອດ ໜູນຫຼັງບ່າວບອດ ໃຫ້ບ່າວບອດນີ້ໄດ້ລອດວິກິດໃນຄັ້ງນີ້ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ເພິ່ນສຸກກາຍສະບາຍໃຈ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນຍິ່ງໆຂຶ້ນ ບໍ່ໃຫ້ມີເລື່ອງຮ້າຍໆເຂົ້າມາໃນຊີວິດຂອງເພິ່ນ. ຖ້າທ່ານໃດໄດ້ເຫັນຄລິບນີ້ກະຂໍໃຫ້ເພິ່ນໂຊກໝານລ່ຳລວຍເດີ ຜູ້ທີ່ສະໜັບສະໜູນ ແລະກະຊ່ອຍບ່າວບອດເນາະ. ບ່າວບອດກະບໍ່ໄດ້ລືມບຸນຄຸນເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນໃຫ້ກຳລັງໃຈ ແລະຄອມເມັນ ແລະກະໂທມາເວົ້ານຳ ໃຫ້ກຳລັງໃຈ ບ່າວບອດກະສາທຸຍໍມືເນາະ ທີ່ຜູ້ໃຫຍ່ເພິ່ນເມດຕາ ແລະກະສົງສານ ຊ່ອຍບ່າວບອດເຂົ້າມາໃນຄັ້ງນີ້ກໍໄດ້. ບ່າວບອດກະເວົ້າແຈ້ງໆ ຖ້າໂທດໃນຄັ້ງນີ້ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນໜູນຫຼັງນີ້ ແນວໃດບ່າວບອດກະບໍ່ມີບ່ອນຊິຢູ່ພີ່ນ້ອງເອີຍ. ຈັກອັນໃດຄ່າລົດ ຄ່າແປງລົດແປງລາງ ຈັກອັນໃດຜ່ອນລົດ ຈັກອັນໃດລູກກິນນົມ ຈັກອັນໃດໃຊ້ຈ່າຍໃນຄອບຄົວພີ່ນ້ອງ. ເລື່ອງລາວມັນນະ ໜັກຢູ່ໃດ໋ ການເປັນໂທດນີ້ ຖ້າເຮົາບໍ່ຮັບຜິດຊອບ ກໍຄືແບບວ່າຮີດຄອງບ້ານເມືອງຢູ່ປະເທດລາວເຮົາ ມັນເປັນແນວນີ້ເນາະ. ບອດກໍບໍ່ແມ່ນຄົນຮັ່ງຄົນມີພີ່ນ້ອງເອີຍ ອອກຄອບຄົວ ພໍ່ແມ່ເມຍກໍບໍ່ມີຈັກຄົນແລ້ວຫັ້ນນະ ອອກມາສ້າງມາສາ ມາຢູ່ບ້ານຜົວເມຍກໍໄດ້ ມາຢູ່ຫາກະມາຢູ່ເຮືອນໄດ້ປີດຽວພີ່ນ້ອງເອີຍ ບ່າວບອດນະ ຫາກະມາຢູ່ເຮືອນໄດ້ປີດຽວ ປີດຽວເທົ່ານີ້ ກຳລັງປີໜຶ່ງກະຫັ້ນມີແຕ່ບ່າວບອດໄປສູ້ຂີດຢາງ ໄປກີດຢາງກັບລູກກັບເມຍເບິດຄອບຄົວນີ້ ໄດ້ເງິນເທື່ອເລັກລະໜ້ອຍມາເຮັດເຮືອນເຮັດຊານ ພໍໄດ້ຢູ່ໄດ້ເຊົາ ແລ້ວບ່າວບອດກະມາທຳຢູທູບເນາະ ເດ້ເຮືອນຊານກະຍັງບໍ່ໄດ້ປູຮອດກະໂຫຼນີ້ ເຮືອນອັນບ່ອນນັ່ງອັນຫຼິ້ນຫ້ອງໂຕນີ້ພີ່ນ້ອງ ເຮືອນຄົວນີ້ ມັນກະອັນນັ້ນ ເຮືອນອັນວາງດັງໄຟທາງນອກກະຍັງບໍ່ໄດ້ມຸງ ເວລາຝົນກະຍັງແລ່ນອຸ້ມອັນເຕົາເຂົ້າມາໃນນີ້ ເຮັດໄດ້ຊະ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍບ່າວບອດນີ້ ບ່າວບອດຊິຮອດຊິໄດ້ຂາຍພຸ້ນ ເຮືອນຫຼັງນີ້ ຊິບໍ່ມີເຮືອນພາລູກຢູ່ພຸ້ນຫັ້ນນາ ຊີວິດຂອງຄົນນະພີ່ນ້ອງເອີຍ. ແລະບ່າວບອດນະຢາກຂໍອະທິບາຍ FC ຜູ້ທີ່ບໍ່ເຂົ້າໃຈໃນເລື່ອງເງິນສ່ວນນັ້ນເນາະ ວ່າບ່າວບອດນະເອົາເງິນມາປັດໂຕເອງ ໃຫ້ໂຕເອງວິດໂທດຈັ່ງຊັ້ນຈັ່ງຊີ້ ກະແມ່ນຄວາມເພິ່ນຢູ່ ເອົາມາປັດ ແມ່ນຄວາມເພິ່ນເມັ້ນຢູ່ ແຕ່ວ່າ ເພາະວ່າເງິນສ່ວນນັ້ນມັນເປັນຈຸດປະສົງຂອງຜູ້ໃຫຍ່ຕັ້ງໃຈຊ່ອຍເຮົາໃນແບບນັ້ນຢູ່ແລ້ວຫັ້ນນະພີ່ນ້ອງ ໃນແບບວ່າໃຫ້ເຮົາວິດໂທດ ເວົ້າງ່າຍໆຊະ. ບໍ່ແມ່ນວ່າເພິ່ນເອົາເງິນກ້ອນນັ້ນນະໄປມອບໃຫ້ທ່ານໝໍເດີ ບໍ່ແມ່ນ ເພິ່ນບໍ່ໄດ້ເຮັດນັ້ນ ເພິ່ນມອບເງິນກ້ອນນັ້ນໃຫ້ເຮົາໃຊ້ຈ່າຍ ໃນເລື່ອງລາວຂອງທ່ານໝໍ ໃຫ້ເຮົານະວິດໂທດ. ອັນນີ້ກໍຢາກໃຫ້ FC ພີ່ນ້ອງທີ່ເຂົ້າມາເບິ່ງຄລິບໃຫ້ເຂົ້າໃຈນຳກັນ ພີ່ນ້ອງເອີຍເນາະ. ແລ້ວກໍຄືເລື່ອງທ່ານໝໍນີ້ຍັງບໍ່ໄດ້ຈົບ ບໍ່ໄດ້ສິ້ນເດ້ພີ່ນ້ອງເອີຍ. ທ່ານໝໍນີ້ ບ່າວບອດຊິຂໍເວົ້າຕົງໆ ເພິ່ນນະເປັນຄົນທີ່ໜ້າສົງສານ ນີ້ຄືເລື່ອງຈິງ. ເພາະວ່າເມື່ອກ່ອນນະ ພີ່ນ້ອງໄດ້ປະຖິ້ມລາວເບິດຄູ່ຄົນ ຈົນໄດ້ໄປປຸກຕູບຢູ່ໂຊກ ເວົ້າງ່າຍໆນະ. ທີແລກປຸກຕູບຢູ່ເຮືອນສາວອູນີ້ ຢູ່ອັນໃກ້ເຮືອນສາວອູນີ້ ຢູ່ນີ້ນະ ເພິ່ນຢາກຂາຍ ບາດນີ້ເພິ່ນກໍບໍ່ໃຫ້ຢູ່ ເພິ່ນລະໃຫ້ໄປປຸກຕູບຢູ່ເມືອງໃໝ່. ທ່ານໝໍລະໄປຂໍຫຼານຢູ່ ລະຫຼານລະໄປໃຫ້ຢູ່ພຸ້ນ ດິນບ່ອນລາວຊື້ດຽວນີ້ນະ ພີ່ນ້ອງເອີຍ. ຄວາມສົງສານບ່າວບອດກໍເລີຍຜູກພັນທ່ານໝໍລະ ເກື້ອໜູນກັນຢູ່ໃນຫັ້ນ ລະຮັກແພງກັນລະ ຈົນຊ່ອຍ ຈົນມີຜູ້ຫຼັກຜູ້ໃຫຍ່ເພິ່ນເຫັນໃຈຊ່ອຍທ່ານໝໍເຂົ້າມາໃນຄັ້ງນີ້ແຫຼະ ພີ່ນ້ອງເອີຍ. ແລ້ວກໍຍັງຊິດຳເນີນການຊິເຮັດເຮືອນໃຫ້ທ່ານໝໍໄດ໋ ພີ່ນ້ອງເອີຍ. ບາດນີ້ຂໍແຈ້ງຂ່າວ FC ເລີຍໃນຄລິບນີ້ເລີຍແລ້ວກັນ. ຕໍ່ໄປນີ້ລະຊິເຮັດເຮືອນໃຫ້ທ່ານໝໍ ຊິເຮັດແບບໃດນັ້ນກະຍັງບໍ່ທັນບອກເນາະວ່າເຮັດແບບໃດແບບໃດ ແຕ່ວ່າຊິແຈ້ງຂ່າວດີ ລະເຮົາຊິໄປເດີນເລື່ອງທີ່ດິນໃຫ້ມັນແລ້ວ ໃຫ້ມັນທົ່ວຊະກ່ອນ ແລ້ວຈັ່ງຊິດຳເນີນການປຸກບ້ານໃຫ້ທ່ານໝໍຢູ່ ວ່ານີ້ພີ່ນ້ອງເອີຍ. ອັນນີ້ກໍບໍ່ໃຫ້ວ່າກັນເດີພີ່ນ້ອງ FC ຜູ້ຫຼັກຜູ້ໃຫຍ່ ຖ້າໄດ້ເບິ່ງຄລິບແຕ່ລະຄົນເນາະ ບໍ່ໃຫ້ຕິ ບໍ່ໃຫ້ວ່າກັນ ແລ້ວແຕ່ຄວາມຄິດຂອງໃຜຂອງລາວ ພີ່ນ້ອງເອີຍເນາະ. ເງິນຂອງຜູ້ໃຫຍ່ເພິ່ນຊ່ອຍນີ້ ເພິ່ນຢາກຊ່ອຍໃຜເພິ່ນກໍຊ່ອຍ ເພິ່ນບໍ່ໄດ້ມີຜູ້ບັງຄັບໃຫ້ຊ່ອຍຜູ້ນັ້ນແດ່ເດີ ໃຫ້ຊ່ອຍຜູ້ນີ້ແດ່ເດີ. ເຮົາກໍບໍ່ໄດ້ບັງຄັບເພິ່ນ ບັງຄັບເພິ່ນບໍ່ໄດ້ອີກ ຈິດໃຈຂອງເພິ່ນວ່າໃຫ້ຊ່ອຍຜູ້ນີ້ແດ່ເດີ ຊ່ອຍຜູ້ນີ້ນະ ເຮົາບັງຄັບເພິ່ນບໍ່ໄດ້. ແລ້ວແຕ່ຈິດໃຈສັດທາຂອງເພິ່ນ ເພິ່ນຢາກຊ່ອຍໃຜເພິ່ນຊິຊ່ອຍ ເພິ່ນກໍໃຫຍ່ແລ້ວເດ້ ເພິ່ນບໍ່ໄດ້ໃຫ້ຜູ້ນັ້ນມາຊີ້ແຈງວ່າຊ່ອຍຜູ້ນັ້ນເດີ ຊ່ອຍຜູ້ນີ້ເດີ ບໍ່ແມ່ນພີ່ນ້ອງເອີຍ. ເພິ່ນຊ່ອຍເຂົ້າມານີ້ ເພິ່ນກໍບໍ່ໄດ້ອອກຊື່ ບໍ່ໄດ້ອອກສຽງອີກ ເພິ່ນຊ່ອຍເຂົ້າມາດ້ວຍໃຈພີ່ນ້ອງເອີຍ. ດ້ວຍຄວາມຈິດໃຈບຸນໃຈກຸສົນຂອງເພິ່ນ ຊ່ອຍແລ້ວເພິ່ນມີຄວາມສຸກ ກໍບໍ່ໃຫ້ວ່າເພິ່ນພີ່ນ້ອງເອີຍ. ເລື່ອງນີ້ກໍໄດ້ ທາງບ່າວບອດກໍຢາກອະທິບາຍທີ່ຜູ້ທີ່ຄອມເມັນທີ່ຕິດ່າທາງແມ່ຮັກຂອງບ່າວບອດນີ້ ທີ່ຜູ້ທີ່ຊ່ອຍທ່ານໝໍນີ້ ອັນນີ້ມັນເປັນກ່ຽວກັບທາງຈິດໃຈ ແລະ ຄວາມຮູ້ສຶກຂອງເພິ່ນພີ່ນ້ອງເອີຍ. ເພິ່ນຊ່ອຍແລ້ວເພິ່ນມີຄວາມສຸກ ເພິ່ນກໍໄດ້ບຸນເນາະ. ບາງທ່ານກໍຕິວ່າຊ່ອຍທ່ານໝໍບໍ່ມີປະໂຫຍດຈັ່ງຊັ້ນຈັ່ງຊີ້. ໂອ້ຍ ພີ່ນ້ອງເອີຍ ມັນຂຶ້ນຢູ່ກັບຈິດໃຈຂອງໃຜຂອງລາວເດີພີ່ນ້ອງ. ອັນນີ້ກໍໄດ້ ເວົ້າຍົກຕົວຢ່າງ ບາງທ່ານກໍຍັງຊ່ອຍຍາຍເພັນ ບາງທ່ານຍັງຊ່ອຍລຸງນ້ອຍ ທຽບຢູ່ສະຫວັນຫັ້ນນະພີ່ນ້ອງ. ບາງທ່ານຊ່ອຍລູກລຸງແກ້ວ ລຸງແກ້ວ ລູກລຸງແກ້ວມີຈັກຄົນຈັກຄົນ ຊ່ອຍເຂົ້າຈົນໄດ້ເຮືອນເບິດຄູ່ຄົນ. ບາງທ່ານ ນ້ອງດາວ ນ້ອງຈ້ອຍ ນ້ອງຊາຍຫຼ້າ ນ້ອງຖ້ວຍທອງ ນ້ອງມາຍ ຫັ້ນເດ້. ອັນນີ້ບ່າວບອດຊິຍົກຕົວຢ່າງວ່າ ມັນແບບວ່າຄົນນະມັນຮັກແພງນະ ມັນບໍ່ຄືກັນພີ່ນ້ອງເອີຍ. ຖືກຊະຕາ ຫຼືວ່າຮັກແພງໃຜ ມັນກໍຈະຊ່ອຍຜູ້ນັ້ນ. ອັນນີ້ກໍບໍ່ແມ່ນວ່າອິດສາຜູ້ນັ້ນຜູ້ນີ້ ເວົ້າໃຫ້ຟັງ ຍົກຕົວຢ່າງຫັ້ນນະ ມັນແລ້ວແຕ່ເພິ່ນຊິຊ່ອຍຫັ້ນນະພີ່ນ້ອງເນາະ. ບ່າວບອດກໍໄດ້ ບາງທ່ານມີ FC ຄອມເມັນບ່າວບອດວ່າ ບ່າວບອດນະອິດສາທ່ານໝໍ ທີ່ພີ່ນ້ອງທ່ານໝໍຫຼາຍ ອິດສາເຂົາເຮັດຫຍັງ ໄປເວົ້າກັບລາວເຮັດຫຍັງ ແຮ່ງດີລະວ່າ. ມັນບໍ່ແມ່ນວ່າອິດສາເດີພີ່ນ້ອງ ບ່າວບອດແຄ່ຂ້ອງໃຈ ບ່າວບອດຈຶ່ງຖາມໃນຄລິບນັ້ນ. ບ່າວບອດຂ້ອງໃຈວ່າ ຕອນແລກໆເປັນຫຍັງຈັ່ງໄປກິນເຂົ້າວັດ ຈັ່ງບໍ່ມີພີ່ນ້ອງຈັກຄົນ ແຕ່ພໍເປັນແບບນີ້ຄືວ່າຫຼາຍແທ້ຫັ້ນນະ. ອັນນີ້ກໍມັນມີ FC ຄອມເມັນ ແລ້ວກໍຕິຕຽນ ແລ້ວກໍຢາກຮູ້ຢາກເຫັນ ຢາກຮູ້ເລື່ອງນີ້ ບ່າວບອດກໍເລີຍຖາມໃຫ້ຟັງ. ເມື່ອກ່ອນນະ ທ່ານໝໍນີ້ຖືກຖິ້ມອີ່ຫຼີອີ່ຫຼໍແລ້ວເດ້ພີ່ນ້ອງເອີຍ. ແຕ່ພໍເກີດເລື່ອງແບບນີ້ແລ້ວນີ້ ສາທຸຍໍມືນຳຜູ້ທີ່ແລ່ນໄຕ່ນຳ ກໍຄືຫຼານທ່ານໝໍກັບເອື້ອຍເພິ່ນພີ່ນ້ອງເອີຍ ເອື້ອຍແຂງ ຜູ້ທີ່ແລ່ນພາໄປໂຮງໝໍເນາະ. ເພິ່ນກໍສາທຸ ບ່າວບອດກໍຂອບບຸນຂອບຄຸນເພິ່ນ ແລ້ວກໍຂອບອົກຂອບໃຈທາງເອື້ອຍແຂງເພິ່ນ ທີ່ເພິ່ນບໍ່ປະບໍ່ຖິ້ມ ແລ້ວກໍທີ່ເພິ່ນເປັນຄົນດີແລ່ນນຳທີ່ດິນຕອນນັ້ນ ກໍ ລາວກໍວ່າລາວຊື້ແລ້ວຫັ້ນລະເນາະ ລາວຈັ່ງຂາຍໃຫ້ເຮົາ ແລ້ວພໍເຫັນເປັນລາຄາແລ້ວກໍ ເວົ້າງ່າຍໆຊະ ເຈົ້າຂອງທີ່ດິນກໍຕາຮ້ອນແລ້ວ ບາດນີ້ຢາກໄດ້ຄືນ ເຫັນໝູ່ຂາຍໄດ້ເງິນເດ້ ຕົວເອງຂາຍໄປໄດ້ 2000 ນະ ຄວາມໝາຍ ບ່າວບອດເຂົ້າໃຈປະມານນີ້ເນາະ. ຖ້າເລື່ອງມັນບໍ່ແມ່ນກໍບ່າວບອດກາບຂໍໂທດຂໍອະໄພນຳ ອັນນີ້ກໍໄດ້ເນາະ ພີ່ນ້ອງເອີຍ. ມີແຕ່ວ່າແບບບ່າວບອດເວົ້າລະ ພີ່ນ້ອງເອີຍ ເລື່ອງດິນດອນຕອນຫຍ້າ ທີ່ມັນບໍ່ຂາວສະອາດແບບນີ້ ບ່າວບອດກໍຢາກຂໍຄວາມຊັດເຈນ ພີ່ນ້ອງເອີຍ ຢາກຂໍແບບວ່າໃຫ້ມັນລາບລື່ນ ບໍ່ໃຫ້ມີຂໍ້ທີ່ຮຸນແຮງ ເຖິງວ່າຜິດຂໍ້ຕ້ອງຖຽງກັນ ເຖິງຂັ້ນລົງໄມ້ລົງມືກັນນີ້ ອັນນີ້ບ່າວບອດກໍບໍ່ຈັກແນວໃດ ຖ້າມັນເກີດຂຶ້ນນີ້ ບ່າວບອດກໍເວົ້າສົມມຸດໄວ້ເດີພີ່ນ້ອງເນາະ. ຖ້າມັນລາບລື່ນໄປດ້ວຍດີ ກໍສາທຸຍໍມືພີ່ນ້ອງເອີຍເນາະ. ມັນຫຍຸ້ງຍາກພີ່ນ້ອງເອີຍ ທ່ານໝໍລາວກໍ ໂອ້ ເປັນຄົນຫຍຸ້ງຍາກ ເປັນຄົນງ່ອງແງ່ງຫຍຸ້ງຍາກແລ້ວ ມັນຈັ່ງຫຍຸ້ງຍາກເທົ່າດຽວນີ້ພີ່ນ້ອງເອີຍ. ແຕ່ວ່າເລື່ອງມັນຫຍຸ້ງຍາກຊ່ຳໃດກະ ບ່າວບອດຊິຂໍແຈ້ງ FC ໃຫ້ຊາບເດີພີ່ນ້ອງເອີຍ. ບ່າວບອດກະເປັນຜູ້ໜຶ່ງແຫຼະທີ່ເວົ້າຂໍອະນຸຍາດນຳ ຂໍໂທດຂໍອະໄພນຳ FC ທີ່ຢູ່ນຳທ່ານໝໍນີ້ FC ກະຕັກເຕືອນ ແລ້ວກະຄອມເມັນພູດຄຸຍກັບບ່າວບອດນະວ່າ ໃຫ້ບ່າວບອດນະອອກຫ່າງທ່ານໝໍ ຖ້າບໍ່ຢາກເດືອດຮ້ອນໃຫ້ພໍແລ້ວ. ໂອ້ ພີ່ນ້ອງເອີຍ ອັນນີ້ກະ ບ່າວບອດກະຂອບບຸນຂອບຄຸນ ແລ້ວກະຂອບມົກຂອບໃຈທາງ FC ທີ່ເພິ່ນເປັນຫ່ວງເປັນໃຍ. ບ່າວບອດກະບໍ່ໄດ້ໂກດເຄືອງເພິ່ນ ຫຼືວ່າບໍ່ແມ່ນວ່າບໍ່ຟັງຄວາມເພິ່ນເດີພີ່ນ້ອງເນາະ. ກະຄືເລື່ອງນີ້ມັນກະອີກຢ່າງໜຶ່ງກະ ເລື່ອງນີ້ເຮົາເປັນຄົນຜູກພັນກັບທ່ານໝໍ ເຮົາກະເວົ້າແຈ້ງໆ ເຮົາກະວ່າຮັກແພງກັນກັບທ່ານໝໍກໍວ່າແມ່ນເນາະ. ຕັ້ງແຕ່ຕົ້ນເຮົາບໍ່ເຄີຍປະເຄີຍຖິ້ມເພິ່ນຫັ້ນນະ ເຮົາໄດ້ເຫັນເພິ່ນບໍ່ມີພີ່ມີນ້ອງ ເຮົາກະເລີຍຜູກພັນກັນເຂົ້າໄປ ເຂົ້າໄປ ແລະເຮົາກະເລີກຫຍຸ້ງບໍ່ໄດ້ພີ່ນ້ອງເອີຍ. ເປັນຫຍັງຈັ່ງເລີກຫຍຸ້ງບໍ່ໄດ້ ເພາະວ່າແນວນີ້ມີຜູ້ໃຫຍ່ເພິ່ນນະ ໃຫ້ບ່າວບອດເປັນສະພານບຸນໃຫ້ ຄັນດ້ວຍຖອດແຕ່ຕົວບ່າວບອດເອງກໍບໍ່ມີປັນຍາດອກພີ່ນ້ອງເອີຍ ບໍ່ມີປັນຍາທີ່ຈະໄປຊ່ອຍເຫຼືອທ່ານໝໍໄດ້ດອກ ດ້ວຍເງິນດ້ວຍຄຳບ່າວບອດເອງກໍໄດ້ພີ່ນ້ອງ. ດ້ວຍເງິນດ້ວຍຄຳໂຕຂອງບ່າວບອດນີ້ຄືຊິບໍ່ມີໄປຊ່ອຍເຮັດເຮືອນເຮັດຊານ ຊື້ດິນຊື້ດອນໃຫ້ເພິ່ນດອກ ນອກຈາກຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ແລ້ວກໍໃຫ້ເປັນສະພານບຸນໃຫ້ພີ່ນ້ອງ. ທີ່ບ່າວບອດຢ່າບໍ່ໄດ້ນີ້ ກໍຄືມີຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ເນາະ ເພາະວ່າເພິ່ນໄດ້ມອບໝາຍໃຫ້ເຮົາແລ້ວ ເຮົາຊິມາຍົກເລີກ ມັນກໍບໍ່ຖືກແມ່ນລະວະພີ່ນ້ອງເນາະ. ເຮົາຕັ້ງໃຈຊິຊ່ອຍເພິ່ນຕັ້ງແຕ່ເລີ່ມຕົ້ນຢູ່ແລ້ວເດ້ ທ່ານໝໍນີ້ພີ່ນ້ອງ ແຕ່ວ່າຕັ້ງໃຈຊິຊ່ອຍກະບໍ່ແມ່ນເງິນໂຕເອງດອກ ກະຊ່ອຍເປັນສະພານບຸນເຊັ່ນຊ່ອງອື່ນໆທົ່ວໄປຄືກັນພີ່ນ້ອງ ບໍ່ວ່າຊ່ອງໃດໆເດ້ ຊ່ອງຢູທູບນີ້ພີ່ນ້ອງ ເງິນໂຕເອງນີ້ ສັງເກດເບິ່ງແຕ່ລະຊ່ອງເນາະ ອັນນີ້ກໍບໍ່ໄດ້ແມ່ນພາດພິງເຖິງຜູ້ນັ້ນຜູ້ນີ້ ສັງເກດເບິ່ງແຕ່ລະຊ່ອງຊະ ເພິ່ນກໍເອົາເງິນຜູ້ໃຫຍ່ຄືກັນພີ່ນ້ອງເອີຍ ມາຊ່ອຍຄົນທີ່ທຸກ ຄົນທີ່ບໍ່ມີຈະກິນ ເວົ້າງ່າຍໆຊະ ແລະ ອີກຢ່າງບາງທ່ານກໍວ່າບໍ່ໄດ້ບຸນ ມັນກະຖ້າຄິດໃນແງ່ໜຶ່ງກະໄດ້ບຸນພີ່ນ້ອງ ໄດ້ບຸນບ່ອນໃດ ບ່ອນທີ່ວ່າເຮົາເປັນສະພານບຸນໃຫ້ລະຜູ້ທີ່ທຸກຍາກບໍ່ມີເຂົ້າກິນລະໄດ້ກິນເຂົ້າອີ່ຫຼີຫັ້ນນະພີ່ນ້ອງເນາະ. ກະແມ່ນຢູ່ວ່າບໍ່ແມ່ນຄົນໂຕເອງ ເລີກຊະ ເຮັດເປັນສະພານບຸນຈັ່ງຊັ້ນຈັ່ງຊີ້ ໃຫ້ເຂົ້າໃຈໃໝ່ເດີພີ່ນ້ອງ FC ເນາະ. ເຮົາເປັນສະພານບຸນນີ້ກະ ຜູ້ທີ່ບໍ່ໄດ້ກິນເຂົ້າອີ່ຫຼີເພິ່ນພັດໄດ້ກິນຫັ້ນນະພີ່ນ້ອງ ລະຊິບໍ່ໄດ້ບຸນບໍ່ນະ ຈັກເລັກຈັກໜ້ອຍ ແບ່ງເອົານຳຜູ້ໃຫຍ່ເພິ່ນແລ້ວບຸນກໍໄດ້ພີ່ນ້ອງ. ຜູ້ໃຫຍ່ເພິ່ນ ຜູ້ທີ່ໄດ້ບຸນກັບຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນອອກເງິນອອກຄຳພຸ້ນແຫຼະພີ່ນ້ອງ. ເຮົາພຽງທີ່ອອກເຫື່ອອອກແຮງ ຊື້ນ້ຳມັນລົດໄປເປັນສະພານໃຫ້ເພິ່ນ ຈຸດປະສົງຂອງເພິ່ນສຳເລັດແລ້ວ ເພິ່ນກໍດີໃຈ ເພິ່ນເບິ່ງເຫັນ ຖ່າຍຄລິບໃຫ້ເພິ່ນເບິ່ງວ່າຜູ້ນັ້ນໄດ້ກິນເຂົ້າແລ້ວເດີ ຜູ້ນີ້ໄດ້ສິ່ງຂອງທີ່ຜູ້ໃຫຍ່ເພິ່ນຕ້ອງການມອບໃຫ້ເພິ່ນແລ້ວເດີ ມັນແບບນີ້ນະພີ່ນ້ອງ. ອັນນີ້ກະ ບ່າວບອດຊິອະທິບາຍໃຫ້ຜູ້ທີ່ມັກຕິຕຽນເນາະ ວ່າສາຍບຸນ ສາຍຂໍທານ ອັນນັ້ນກະຍອມຮັບພີ່ນ້ອງເອີຍ ແມ່ນອີ່ຫຼີ. ຜູ້ທີ່ມີເງິນຫຼາຍເນາະ ຢູ່ຕ່າງແດນ ຫຼືວ່າຕ່າງປະເທດນີ້ ເພິ່ນຢາກຊ່ອຍ ມີເງິນຢູ່ ຢາກຊ່ອຍ ຫາກບໍ່ຈັກທາງອອກຫັ້ນນະພີ່ນ້ອງ. ຢາກຊ່ອຍຄົນທີ່ບໍ່ມີຈະກິນຢູ່ ຫາກບໍ່ຈັກທາງຊິຊ່ອຍຫັ້ນນະ. ເຮົາຖ່າຍລົງໄປນີ້ກະເພິ່ນເບິ່ງເຫັນ ແລ້ວເພິ່ນກະໄດ້ຊ່ອຍ ເພິ່ນກະອີ່ມອົກອີ່ມໃຈ ແລະກະເພິ່ນກະໄດ້ບຸນກຸສົນ ແລະກະເພິ່ນໄດ້ເບິ່ງ ແລ້ວກະເພິ່ນກິນອີ່ມນອນຫຼັບ ເພິ່ນກະວ່າຊ່ອຍ ເພິ່ນກະບໍ່ແມ່ນວ່າຊ່ອຍຈົນເພິ່ນໄດ້ກິນແກບໄດ໋ພີ່ນ້ອງ ເພິ່ນກະຊ່ອຍສ່ຳທີ່ເພິ່ນຢາກຊ່ອຍ. ບໍ່ແມ່ນວ່າເພິ່ນມີເທົ່າໃດຂໍເອົາເງິນສ່ວນນັ້ນມາຊ່ອຍ ບໍ່ແມ່ນ ເພິ່ນກະຊ່ອຍເງິນຂອງເພິ່ນທີ່ສົມຄວນເພິ່ນຢາກຊ່ອຍຫັ້ນນະພີ່ນ້ອງ. ເພິ່ນຢາກຊ່ອຍສ່ຳໃດເພິ່ນກໍຊ່ອຍສ່ຳນັ້ນ ບໍ່ມີໃຜບັງຄັບໃຫ້ເພິ່ນວ່າໂອນເທົ່ານັ້ນເດີ ໂອນເທົ່ານີ້ເດີ ແລ້ວກໍບັງຄັບເພິ່ນບໍ່ໄດ້ອີກພີ່ນ້ອງ ເລື່ອງແບບນັ້ນກໍໄດ້. ອັນນີ້ກໍໃຫ້ເຂົ້າໃຈນຳກັນເດີພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບ່າວບອດກໍບໍ່ຢາກເວົ້າຫຼາຍຍືດຍາວແລ້ວ ຄລິບນີ້ກໍຄືຊິ FC ຊິເບິ່ງບໍ່ຮອດພີ້ດອກພີ່ນ້ອງເອີຍ ເພາະວ່າບ່າວບອດກໍອອກມາເວົ້າຄລິບນີ້ກໍເພື່ອໃຫ້ FC ກະຈ່າງແຈ້ງພີ່ນ້ອງເອີຍ ເລື່ອງເງິນ ແລະກະເລື່ອງທີ່ດິນດອນຕອນຫຍ້າຂອງທ່ານໝໍຫັ້ນແຫຼະພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງເອີຍ ຈັ່ງໃດກະຄລິບນີ້ ຖ້າ FC ຜູ້ທີ່ຮັກແພງບ່າວບອດ ແລະກະຜູ້ທີ່ຕ້ອງການສະໜັບສະໜູນບ່າວບອດເນາະ ກະຝາກກົດໄລ້ກົດແຊ ເບິ່ງຄອມເມັນ ເບິ່ງຈົບແລ້ວກະເນາະ ຂຽນຄອມເມັນເຂົ້າມາພູດຄຸຍກັບບ່າວບອດ ແລ້ວກະກົດແຊໃຫ້ພີ່ນ້ອງຜູ້ອື່ນໄດ້ເຫັນວ່າ ບ່າວບອດອອກມາອະທິບາຍນີ້ມັນແມ່ນແທ້ບໍ່ ມັນຄວນບໍ່ຫັ້ນນະ ໃຫ້ໄປເບິ່ງນຳກັນພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ເບິດສູ່ຄູ່ສູ່ຄົນຫັ້ນລະເນາະ ບ່າວບອດກໍໄດ້ ທີ່ຂາດບໍ່ໄດ້ກໍຄືແມ່ທີ່ຢູ່ຕ່າງປະເທດ ແລ້ວກໍ FC ຜູ້ຫຼັກຜູ້ໃຫຍ່ທີ່ສະໜັບສະໜູນບ່າວບອດ ແລະກໍຂໍຂອບບຸນຂອບຄຸນທີ່ກົດໄລ້ກົດແຊລ່ວງໜ້າເດີພີ່ນ້ອງເນາະ. ຢູ່ດີມີແຮງເດີ FC ທີ່ຮັກແພງເບິດສູ່ຄູ່ສູ່ຄົນ. ຈັ່ງໃດກໍຄລິບນີ້ຂໍຈົບຄລິບລົງພຽງເທົ່ານີ້ລະພີ່ນ້ອງເອີຍເນາະ. ຄລິບໜ້າຈະພົບພໍ້ກັນອີກຄັ້ງ. ບາຍບາຍເດີບາດນີ້ພີ່ນ້ອງເນາະ. ຖ້າເກີດວ່າມັກກະໃຫ້ກົດແຊ ບໍ່ມັກກະໃຫ້ເລື່ອນຜ່ານ ບໍ່ໃຫ້ດ່າກັນພີ່ນ້ອງເອີຍເນາະ. ແຕ່ລະຄົນມັນມັກບໍ່ຄືກັນ ບາງທ່ານມັກບ່າວຕຽງ ບາງທ່ານມັກບ່າວພອນ ບ່າວແອນ ບ່າວໂອລິ ບ່າວແຜດ ບ່າວຈອຍ ບ່າວວຽງ ມັນຫຼາຍຄົນພີ່ນ້ອງເອີຍ. ສ່ວນຄົນມັກບໍ່ຄືກັນເນາະພີ່ນ້ອງເອີຍ. ອັນນີ້ກໍໄດ້ ຢາກໃຫ້ເຂົ້າໃຈ. ໂອ້ ບໍ່ພາຈົບຄລິບດີກວ່າພີ່ນ້ອງເອີຍ ຊິອະທິບາຍໃຫ້ຜູ້ທີ່ບໍ່ເຂົ້າໃຈແດ່ກໍມີ. ຖ້າເຮົາບໍ່ເປັນໂຕຂອງໂຕເອງພີ່ນ້ອງເອີຍເນາະ ແຕ່ລະຄົນນີ້ ເອົາແຕ່ຄວາມຜູ້ອື່ນມາດຳເນີນຊີວິດນີ້ ເຮົາຢາກໄດ້ລົດ ເຮົາໄປຊື້ລົດສີແດງມາ ໝູ່ມາຕິມາວ່າ ໂອ້ຍ ຊື້ໄປເຮັດຫຍັງລົດສີແດງ ຄືບໍ່ຊື້ລົດສີດຳ? ເຮົາໄປປ່ຽນຊື້ລົດສີຂາວມາ ຊື້ເຮັດຫຍັງລົດສີຂາວ ຄືບໍ່ຊື້ລົດສີຟ້າ? ຊື້ຫຍັງລົດສີຟ້າ ຄືບໍ່ຊື້ລົດສີດຳ? ໄປແບບນີ້ນະ ມັນວົນໄປລະ. ຄົນເຮົາຕ້ອງໃຫ້ມີສັດຈະເປັນຂອງຕົວເອງ ແລະກະມີຫຼັກໝັ້ນ ພີ່ນ້ອງເອີຍ. ຖ້າເຮົາເອົາແຕ່ໃຈຜູ້ອື່ນ ຫຼືວ່າຟັງຄວາມຜູ້ອື່ນທຸກຢ່າງ ມັນກະຊິບໍ່ເປັນຂອງຕົວເອງພີ່ນ້ອງເອີຍ. ແຕ່ວ່າ FC ຄອມເມັນເຂົ້າມາ ແຕ່ລະຄົນຄອມເມັນ ທາງບ່າວບອດເອງກະໄດ້ອ່ານທຸກຄອມເມັນ ບໍ່ມີຄອມເມັນໃດທີ່ບໍ່ໄດ້ອ່ານພີ່ນ້ອງເອີຍ. ໃຜຢາກຄິດແນວໃດເວົ້າແນວໃດກະໃຫ້ເມັ້ນມາໂລດພີ່ນ້ອງເອີຍ. ບ່າວບອດກະອ່ານ ແລ້ວບ່າວບອດກະກົດໃຈ. ຖ້າຄອມເມັນເປັນຕາຕອບ ບ່າວບອດກະຕອບ. ແຕ່ວ່າເດິກ ມີເວລາພີ້ເດ້ ບ່າວບອດຈັ່ງເມັ້ນກັນ ຈັ່ງອ່ານກັນພີ່ນ້ອງເອີຍ. ເພາະວ່າເວລາໄປນະ ມັນຊິບໍ່ຄ່ອຍໄດ້ອ່ານຫັ້ນນະເນາະ. ອັນນີ້ກະເວົ້າໃຫ້ຟັງພີ່ນ້ອງເອີຍ. ບ່າວບອດກະ ລົດ ເວົ້າເລື່ອງລົດຈັກກະຍັງແປງບໍ່ແລ້ວພີ່ນ້ອງເອີຍ. ເພິ່ນນັດວ່າວັນຈັນ ວັນຈັນຊິມາອີກນີ້ນະພີ່ນ້ອງ. ມື້ນີ້ກະຫາກະວັນສຸກແມ່ນແລ້ວເພິ່ນວ່າ. ອັນນີ້ກະ ໂອ້ຍ ໜັກໃຈ ເຮົາຊິໄປຄຸມເພິ່ນກໍບໍ່ໄດ້ ຊ່າງ ຄັນເຮົາຊິໄປປຶບໄປຈ້າງພິເສດໃຫ້ເພິ່ນເຮັດໃຫ້ເຮົາໂລດ ເຮົາກໍບໍ່ມີເງິນຫຼາຍປານນັ້ນຫັ້ນນະ ຊິໄປຈ້າງເພິ່ນພິເສດໃຫ້ເພິ່ນມາເຮັດແຕ່ຂອງເຮົາກໍໄດ້. ເຮົາລໍລະລໍ ລໍລະລໍ ແບບນີ້ລະພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງ ບາຍບາຍ. ຄລິບໜ້າຈະພົບພໍ້ກັນໃໝ່ ເປັນກຳລັງໃຈ ກົດໄລກົດແຊຄືເກົ່າເດີພີ່ນ້ອງເດີ. ສຳບາຍດີລະ.